ເຄີຍຢູ່ ເຄີຍຢູ່. ນີ້ລາວກໍຈັກເຮັດລະ. ມົດກໍບໍ່ຂຶ້ນນະ ມັນຂິວ. ເອົ້າ ຫາກໍໄດ້ສາມຕົ້ນ. ພີ່ນ້ອງ ກໍບໍ່ຈັກນະ ຂ້ອຍກໍບໍ່ເຄີຍທາ. ຂ້ອຍກໍຂ້ອຍເຫັນຢູ່ ຂ້ອຍຢູ່ພີ້ແຫຼະ. ຄັນເຮັດກໍຄັນມີຜູ້ໃຫຍ່ຢາກເຮັດໃຫ້ລາວເນາະ. ແດງຄັກອີ່ຫຼີພີ່ນ້ອງ. ເຮົາແປງນີ້ເນາະ ເຮົາແປງນີ້ແຫຼະເອົາລົງ. ຕົກແລ້ວລາວ ລາວຊິປັບມາໃສ່ຢູ່ ລາວໃຫ້ເອົາລົງນີ້ກໍ ດູດຜ້າຕົວນີ້ມາ ລາວວ່າລາວຊິຖົມຫ້ອງ ລາວຊິຖົມຫ້ອງໃຫ້ ໃຫ້ມັນພຽງ. ແມ່ນ ຄືດິນນີ້ລາວວ່າ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ພໍ້ກັນຄືເກົ່າຄືເດີມເດີ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງ ແວະມາທາງເບົາສິງອີກກ່ອນ. ວານນີ້ຂຶ້ນເຮືອນໃໝ່ພີ່ນ້ອງເອີຍ. ມື້ນີ້ສາວບຸນກໍເລີຍແວະມາຢ້ຽມຢາມຖາມຂ່າວເພິ່ນກ່ອນເນາະ. ປາເຕີ ແດດໄດ໋ມື້ນີ້ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນທຸກຄົນທີ່ເຂົ້າມາເບິ່ງມາຊົມຄລິບສາວບຸນເນາະ. ຂອບບຸນຂອບຄຸນ FC ຫຼາຍໆ. ມັນແດດເດີພີ່ນ້ອງເດີ ຂໍອະນຸຍາດຫຼາຍໆ. ດຽວເຂົ້າໄປທາງເຮືອນເບົາສິງກ່ອນ. ວ່າງາມແທ້ອັນນີ້ ດຽວມາຄືງາມແທ້ອັນນີ້. ເຂົ້າໄປສ່ອງເບິ່ງກ່ອນ. ຍັງພາກັນເຮັດຫຍັງອັນນີ້ ສອງໜຸ່ມນີ້? ໂອ້ຍ ສະບາຍດີເດີ ສະບາຍດີ. ເບິ່ງເພິ່ນ ເພິ່ນຊິທາສີ. ໂອ້ ເພິ່ນຊິທາສີ. ແມ່ນ. ປາດ ເພິ່ນຊິທາສີເສົາ ຊິລົງມືເອງເລີຍ. ລົງມືເອງເລີຍ. ລາວເປັນໄດ໋ ລາວ. ສະບາຍດີເດີ ວ່າສິງ. ສະບາຍດີ. ໂດຍ ກອຍເອງອີກ. ກອຍເອງ. ເອົາ ລາວເຄີຍເຮັດງານນັ້ນເດ້ເນາະ. ແມ່ນ ລາວ ວ່າແອນກໍຖ່າຍຄລິບບໍ່? ໂດຍ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ຂ້ອຍກໍຫາເຂົ້າມາເມື່ອກີ້. ແມ່ນບໍ່? ຊິບໍ່ເມົາບໍ່ວ່າສິງ? ມີຢູ່ບໍ່? ພໍດຽວປິດປາກ. ຍ່າງຊິເຮັດໄດ້ ມີແຕ່ເຮົາຢູ່ຂ້າງເໜືອເນາະ ໃຫ້ມັນລົມມັນພັດລົງທາງໃຕ້ກໍໄດ້ຄືກັນ. ບ່ອນເຮົາຢູ່ ມັນຍັງບໍ່ໄດ້ປ່ອຍບໍ່ໄກ່ນີ້? ເຂົາບອກໃຫ້ລາວປ່ອຍ ລາວກໍຢ້ານມັນເສຍ. ໂອ້ ລາວ ມັນເຈາະກະສອບວ່າສິງ ເຈາະກະສອບຫ້ຳ. ໄດ້ ໄດ້. ໂອ້ ລາວຢ້ານມັນໄປ ບໍ່ໄປດອກ ມັນລຶ້ງລະ. ຈະປ່ອຍຢູ່. ເວລາຈະປ່ອຍ ເຈົ້າກໍເອົາເຂົ້າ ຫຼືເອົາຫຍັງໂຮຍໄວ້ກ່ອນເນາະ. ນີ້ແຫຼະພີ່ນ້ອງ ຕອນນີ້ກໍເອົາສາດຢູ່ບ່ອນເກົ່າເພິ່ນມາປູພີ່ນ້ອງ. ບ່ອນນີ້ກໍບໍ່ຖືກບໍ່ໄຂປະຕູນະພີ່ນ້ອງ ບໍ່ປູ. ຝັນຫຍັງເມື່ອຄືນນີ້? ມີແຕ່ປູແລ້ວ. ບໍ່ໄດ້ຝັນຫຍັງເລີຍ. ໂອ້ຍ ບໍ່ໄດ້ຝັນຫຍັງເລີຍ. ນອນຫຼັບຄັກປານຫຍັງລາວ ເວົ້າແອນ. ບໍ່ໄດ້ຝັນລາວວ່າ ລອບດຽວແຈ້ງເລີຍລາວວ່າ. ປ່ອຍລາວໄວ້ເຄື່ອງໄວ້ຂອງ ລາວຈະໄວ້ເປັນລະບຽບຮຽບຮ້ອຍກ່ອນ. ຜູກເສົານີ້ເປັນຫຍັງ? ມັນບໍ່ເຖິງດອກຜູກເສົານີ້. ໃຊ້ຕົວໜຶ່ງນະ. ໄປນອນຢູ່ປ່າພຸ້ນແລ້ວ. ມັນເຈາະຫ້ຳ. ເພິ່ນຊິທາສີ ບໍ່ໄດ້ແລ້ວ ຄືວ່າເພິ່ນໃຫ້ຄະລຳສາມມື້ແມ່ນບໍ່? ຄະລຳກໍເຮັດໄດ້ຢູ່ ກໍຂໍແຂກໆ. ອໍ ເຮັດຫຍັງບັກຫຼ້າ? ສະບາຍດີປ້າລຸງດູລູກ. ສະບາຍດີແມ່. ໃຊ່ພໍ່ເຈົ້າ? ຢູ່ນາ. ຢູ່ນາ. ຈະມາຫຼິ້ນນຳອ້າຍສິງບໍ່? ມີແຕ່ເຮັດ ເລີ່ມບໍ່ເກັມແລ້ວ ເພິ່ນວ່າເຮັດກະທັບ ເພິ່ນກໍໄປໄດ້ຢູ່. ອໍ ແຕ່ວ່າຕອກຫັ້ນນະ ຕອກ ແບບປະດຶມຕຶມຕິມແລ້ວເພິ່ນບໍ່ໃຫ້ເຮັດ. ແມ່ນ. ລາວເຄີຍທາຢູ່ບໍ່ ລາວບອກ? ລາວເຄີຍ ລາວວ່າ. ອໍ ໂອ້ ລາວເຄີຍເຮັດແຕ່ກີ້ພຸ້ນເນາະ. ລາວເຄີຍ. ອັນນີ້ເບິ່ງເດີ. ໄປໆ ໄປເບິ່ງບໍ່ແອນ. ຈັກວ່າໃສໂພດບໍ່ຈັກຕິ. ຢ່າໄປໃກ້ຫຳ ມັນເໝັນລູກ. ໂອ້ ເຈົ້າເຄີຍທາມາກ່ອນບໍ່ ບ່າວສິງ? ໂອ້ ພຸ້ນເດ ເບິ່ງເດີວ່າຊິແອນເອີຍ. ໂອ້ ເປັນເນາະ. ນີ້ເດ. ເອົາ ພີ່ນ້ອງ ຕອນນີ້ເພິ່ນກໍລົງມືທາແລ້ວໄດ໋. ລາວກໍ ຊົມເທຣນເນີກໍເປັນໄດ໋ຫັ້ນເດ. ໂອ້ ວ່າທຳມະດາ. ໃຜຢາກໄດ້ເຮືອນງາມເຮັດເອົາເນາະ. ແມ່ນແລ້ວ. ທາແລ້ວກໍແດງແລ້ວໄດ໋ເສົາເນາະ. ປານໄມ້ດູ່ວ່າຕິ. ໄກ່ເພິ່ນນີ້ແຫຼະພີ່ນ້ອງເນາະ. ປ່ອຍໄດ້ແລ້ວ. ປ່ອຍບໍ່ ບ່າວສິງ? ບໍ່ປ່ອຍ. ໄດ້ຈັກມື້ແລ້ວ ຂ້າເອົາມານີ້ ສາມບໍ່? ໄກ່ນະ. ສາມມື້ນີ້ບໍ່? ສາມມື້ນີ້ແຫຼະເນາະ. ດຽວລາວໃຫ້ ບັດແລ້ວຈັ່ງໃຫ້ລາວປ່ອຍ ບັດລາວນັ້ນລາວປ່ອຍເອງລາວດອກ. ແມ່ນ ລາວວ່າລາວຢາກປ່ອຍ ດຽວຈະປ່ອຍ ໃຫ້ລາວໝັ້ນໃຈກ່ອນ. ມາເບິ່ງນີ້ ເອົາໄປຖິ້ມນະ ຖິ້ມເບິ່ງນີ້ໄປ ໄປ ມັນຕຶງ. ເຄີຍທຳງານອັນທາສີບໍ່ແຕ່ກີ້ຫະ? ແຕ່ກ່ອນເປັນຄົນງານເຮັດຫຍັງ? ຖາມດູ ອັນສາວບຸນ ແຕ່ກີ້ນະເຄີຍເຮັດງານຫຍັງບໍ່ສິງເຈົ້າຫາ ແຕ່ກ່ອນຫັ້ນນະ? ນີ້ກໍບອກບໍ່ໄດ້ ບອກບໍ່ໄດ້ ບອກບໍ່ໄດ້. ແຕ່ວ່າເຄີຍບໍ່ທາສີນີ້? ເຄີຍຢູ່. ໂອ້ ເຄີຍ ໂອ້ ເຄີຍ ປະສົມປູນກໍເຄີຍລາວວ່າ. ໂອ້ ໂອ້ ແດງຂຶ້ນແລ້ວເດ້ພີ່ນ້ອງ ງາມຂຶ້ນແລ້ວ ຫຼັງຈາກທີ່ທາແລ້ວກໍໄດ້. ມັນກໍທາງ່າຍກວ່າປະຕູ ອັນນີ້ເຮົາທາໄປໂລດເນາະ. ເອົ້າ ຂອງໃນປະຕູລະ ເຮົາຢ້ານມັນຍົດມັນເປື້ອນເດ້. ອັນນີ້ເຮົາທາລູບໆໄປເລີຍ. ນີ້ແຫຼະ ເບິ່ງມັນທາສີນະ. ໂອ້ ເພິ່ນປະສົມເອງເພິ່ນອີກ. ປະສົມເອງເລີຍ. ທາເອງເລີຍ ເປັນເບິດ. ມັນເປັນຄົນທຳມະດາໃດນີ້. ຈັກວ່າໃສ່ທິນເນີຫຼາຍໂພດບໍ່ຈັກ. ພໍດີບໍ່ຊ່ຳນີ້? ພໍດີບໍ່ວ່າສິງ? ພໍດີ ແລ້ວວ່າ ຮະ? ເພາະວ່າຂ້ອຍກໍບໍ່ຈັກນະ ຂ້ອຍກໍບໍ່ເຄີຍທາ. ຂ້ອຍກໍ ຂ້ອຍເຫັນຢູ່ ຂ້ອຍຄືເຫັນມັນຢາດແຮງແທ້ ຂ້ອຍຢ້ານວ່າມັນໃສ່ ຢ້ານວ່າລາວໃສ່ຫຼາຍໂພດ. ນີ້ເດ້ ແດງນັ້ນແຫຼະ ຄັນເຮົາບໍ່ໃສ່ທິນເນີພັດໜຽວ ໜຽວມັນແນ່ນະ. ເດ້ ລະປິດເດ້ພີ່ນ້ອງ. ເດ້ ແດງເລີຍ. ເຈົ້າເຄີຍທາຢູ່ບໍ່ເຈົ້າ ບໍ່ແອນ? ຂ້ອຍເຄີຍທາແຕ່ສີນ້ຳ. ອໍ ສີນ້ຳ ເອົານ້ຳຖອກລົງປະສົມແລ້ວກວນໆໆ ມາຄິງລໍ້ຢູ່ໂລດ. ແບບເຄີຍຢູ່ ທາໃສ່ປູນໂລດເນາະ. ແມ່ນ ສີຕົວນີ້ຍັງບໍ່ເຄີຍ. ດີກວ່າຢູ່ຊື່ໆລາວວ່າເນາະ. ແມ່ນ ລາວຢູ່ບໍ່ເປັນນະ ອັນນີ້ລາວຢູ່ບໍ່ເປັນ ລາວນອນຢູ່ ລາວ ໂອ້ຍ ເຮັດວຽກກ່ອນ. ຮອບແລ້ວເດ້ ຍັງແຕ່ພື້ນມັນໃກ້ຊິແລ້ວແລ້ວເດ້ນີ້ເນາະ. ສີມັນເຫຼືອຫຼາຍກໍເຮັດໄປເນາະ. ແມ່ນແຫຼະ ໃຄກວ່າຢູ່ຊື່ໆ. ແມ່ນ ເພາະວ່າເຮົາເຮັດບໍ່ໄດ້ເດ້ ເຮັດຕອກເປິ້ງເປ້ງ ຄັນວ່າ ໂອ້ ເພິ່ນຊ່າງເພິ່ນວ່າ ຄັນແບບຊີ້ອັນໃດວ່າຊັ້ນຊະ. ເຮົາເຮັດກໍລອກກໍແກັກໄປໃນພື້ນເຮືອນເຮົາກໍບໍ່ເປັນຫຍັງດອກ. ເຮົາທາສີ. ບໍ່ແຊນມາແລ້ວບໍ່ມື້ນີ້? ບໍ່ສິງ? ໂອ້ ມາແລ້ວ ເມືອແລ້ວ. ໄດ້ວ່າຊິມາເອົາໂຕເດັດຢູ່ ຜົວບໍ່ຝັນພີ່ສັງ. ໂອ້ຍ ບໍ່ສິງນີ້ ຂ້ອຍກໍວ່າຊິມາເອົາຄືກັນ ເນາະ. ອັນເພິ່ນວ່າໃຫ້ຖືກເລກຫົກໂຕແລ້ວ ວ່າໂຕໜຶ່ງກໍບໍ່ເຫັນບໍ່ ບໍ່ສິງ? ນອນລອບດຽວແຈ້ງຕັບ. ໂອ້ ແມ່ນຄວາມລາວແຫຼະເນາະ. ນອນເຮືອນຄັກ ເພິ່ນແຮງບໍ່ຕື່ນບໍ່ຝັນແລ້ວ. ນອນບາດງາມທຳ. ຖ້າເປັນດັ່ງນີ້ ໃບມັນແຫ້ງໃຫ້ງາມເດ້ນີ້. ແມ່ນແລ້ວ ກໍເລີຍມັນກໍແດງແລ້ວ ໃບມັນແຫ້ງ ເຫຼື້ອມແລ້ວເນາະ ກໍຖືກສີແລ້ວເນາະ. ມັນເຫຼືອສີ່ຕົ້ນນີ້ກໍມາທາພີ້ບັດນີ້. ແມ່ນ ທາສີ່ຕົ້ນນີ້ແຫຼະ. ແມ່ນນີ້ ມັນເຫຼືອແລ້ວກໍທາ. ໂອ້ຍ ດຽວກໍແຮງງາມແລ້ວເຮືອນບໍ່ສິງບັດນີ້. ສາວມັກແລ້ວບາດນີ້. ບ່າວນີ້ມີເຮືອນງາມແທ້ ເຮົາວ່າ. ດຽວເຫັນຫຼັງຄາສີແດງໆຢູ່ແຄມທາງ ບໍ່ຄ່ອຍເຂົ້າມາຍັງເຫັນເດ້. ສີມັນຍັງສີເຈີດຊ້ຳ ເຈີດຈ້າຊ້ຳ ສີເຮືອນລາວກໍໄດ້. ໃຊ່ເພິ່ນພີ່ນ້ອງເນາະ FC ຫຼາຍໆຄົນກໍ ໂອ້ ບໍ່ແອນລັກປ່ອຍນີ້ ບໍ່ລັກປ່ອຍແລ້ວພີ່ນ້ອງ. ປ່ອຍແລ້ວຮ້າຍເຈົ້າໃດ ບໍ່ແອນເອີຍ. ບໍ່ແອນບໍ່ກ້າມາໃກ້ໄດ໋ບາດນີ້. ມາແລ້ວຍິງພ້າເຈົ້ານີ້ແຫຼະປ່ອຍ ເພິ່ນວ່າ. ໂອ້ ເຫັນ FC ເພິ່ນວ່າ ສະບູນຄືບໍ່ເຮັດຄອກໃຫ້ແດ່ ມັນບໍ່ມີເງິນໂຕຊິເຮັດຄອກຫັ້ນນະ ບໍ່ແອນ. ກະເຮັດ ກະເຮັດນ້ອຍໆຫັ້ນແຫຼະ. ເອົາ ເພິ່ນວ່າເພິ່ນຊິໄປເກັບສັງກະສີເກົ່າເພິ່ນຢູ່ພຸ້ນ ເພິ່ນວ່າ. ໂອ້ ລາວວ່າບໍ່? ລາວຊິເຮັດເອງລາວບໍ່? ລາວມາເບິ່ງຍັງຢູ່ລາວວ່າ. ເອີ ລາວຈະເກັບ ເຮັດຄອກນ້ອຍໆລາວວ່າ. ເຮັດສີ່ເສົາຂຶ້ນເນາະ. ແມ່ນ ມາແອ້ມ ເອົາໄມ້ທຳມະດານີ້ຕອກແອ້ມ ເພາະມັນຫຼົບຝົນໄດ້. ບໍ່ສິງເອີຍ ຂ້ອຍໄດ້ຍິນເພິ່ນເວົ້າ ເພິ່ນວ່າເຮັດຄອກໄກ່ແລ້ວຫ້າມປ່ອຍລົມເດີ ໄກ່ມັນຊິບໍ່ນອນ. ເອົ້າ ຜູ້ເຖົ້າເພິ່ນວ່າ ເຮັດຄອກໄກ່ ໄກ່ຄືບໍ່ນອນຄອກ ບໍ່ແມ່ນຕົດໃຊ່ບໍ່? ຂໍອະນຸຍາດພີ່ນ້ອງເນາະ. ທາສີ ໂອ້ ແຫຼມເລີຍ ຢ້ຽມ. ເບິ່ງເລາະເບິ່ງກ່ອນ. ແດງແລ້ວໄດ໋. ໂອ້ ຄັກອີ່ຫຼີບາດນີ້ ເບິ່ງແນ່ຜູ້ ເບິ່ງລຳເບິ່ງໄກໆກ່ອນພຸ້ນເນາະ. ຝົນກໍບໍ່ຕົກເນາະ. ປ້າ ຢູ່ບ້ານນາຊາຍຕົກແຮງແຕ່ວານນີ້. ວານນີ້ ໂອ້ຍ ຄືບໍ່ໄປຕົກຢູ່ນາຂ້ອຍແດ່ ດູດນ້ຳດຳຢູ່. ຂ້ອຍໄປປຽກຢູ່ບ້ານນາຊາຍ. ຕອນແລງບໍ່? ຊ່ວງແລງ ທ່ຽງ ທ່ຽງ. ເອົ້າ ແຕ່ເກົ່າຄືບໍ່ຕອດກັນ ສົງໄສມັນຢາກອອກເດ້ນີ້. ໂຕນ້ອຍໆນະ ເຂົາປ່ອຍອອກແລ້ວມັນຕອດກັນ. ອໍ ໂຕນ້ອຍຫັ້ນລາວບໍ່ໄປໃສດອກ ໂຕນ້ອຍຫາ ລາວ ຕິດແລ້ວໂຕນັ້ນນະ. ອັນນີ້ກໍບໍ່ໄປ ອັນນີ້ກະ ລາວຫາກຍັງບໍ່ກ້າປ່ອຍ. ລາວຄົນເຮັດເອັນເດ້ ລາວຄົນເຄີຍເຮັດເຄີຍທາ. ເຄີຍເຮັດງານ ງານເບົາລາວເອົາສູ່ ລາວເຄີຍຜ່ານມາເລີຍ ເບິດເລີຍນະ. ລາວເຄີຍເຮັດກໍແຕ່ຄາວຢູ່ກັບແມ່ລາວຢູ່ໄທ ລາວກໍຍັງວ່າຢູ່. ຢູ່ໄທ ນາກໍເຄີຍເຮັດແຕ່ຍັງນ້ອຍລາວວ່າ ແຕ່ຢູ່ກັບພໍ່ຄົນໄທແຕ່ກີ້ພຸ້ນລາວວ່າ. ນີ້ແລ້ວເສົາໜຶ່ງເນາະພີ່ນ້ອງ. ກໍແລ້ວໄປເສົາໜຶ່ງ. ໃກ້ບໍ່ແອນນີ້ແຫຼະ. ດຽວວາງໄດ້ບໍ່ແອນເອີຍ ເຈົ້າຫະ ເຫັນທ່າເດ້ເຈົ້າ. ສາມເສົານະກ້ຽງເບິດເນາະ. ໂອ້ ມີແຕ່ຄັກໄດ້ພີ່ນ້ອງເອີຍ ພີ່ ແດງອ່ອງຕ້ອງຄັກປານຫຍັງບາດນີ້. ເດ້ເຂົ້າກັນເລີຍ ເຮືອນນີ້ກໍສີທະເລເນາະພີ່ນ້ອງເນາະ. ເຮືອນນີ້ເວລາຢູ່ໃນກ້ອງຄືວ່າສີງາມກວ່າເນາະ. ຫື ຂ້ອຍວ່າຄືກັນໄດ໋. ຂ້ອຍວ່າຄືກັນໄດ໋. ຄືກັນບໍ່? ເອົ້າ ຫັ້ນເດ ເບິ່ງກວ່າ ຢູ່ໃນກ້ອງຄືວ່າ ກໍແຈ່ມຄັກວ່າຕິ. ງາມຄັກ. ເນີ້ຍຜູ້ງາມຢູ່ໃນກ້ອງ ເດ້. ມັນຄືເຈີດກວ່າເນາະ. ເຈີດກວ່າຕົວຈິງນະ. ມັນຊິເປັນສີຟ້າອ່ອນໆ ໃນບ້ານເຮົາເອີ້ນສີທະເລເນາະ. ສີທະເລ. ຄົນລາວເພິ່ນເອີ້ນສີທະເລ ຄົນໄທເພິ່ນຊິເອີ້ນສີຟ້າ. ທາງ່າຍຕົວນີ້ ມັນກ້ຽງເນາະ. ກ້ຽງ ທາຈະເທິງລົງລຸ່ມ ສິ່ງມັນໄຫຼແລ້ວກໍຖູລົງເລີຍ. ເປັດເລີຍວ່າສິ່ງນີ້. ຄັນມັນເລື່ອຍກໍທາຄັນໄດ. ຄັນໄດ. ມັນໜຽວແລ້ວ ບັດຈັບຂຶ້ນເນາະ. ແມ່ນແຫຼະ. ທາກໍດີໄດ໋ ປວກມັນບໍ່ຂຶ້ນ. ແມ່ນໆ ອີກຢ່າງໄມ້ແດງມັນກໍປວກບໍ່ຂຶ້ນອີກແລ້ວ. ໂອ້ຍ ໄມ້ແດງນີ້ ອັນ ພໍ່ລາວເຮັດເຮືອນຢູ່ນານະ. ຕັ້ງແຕ່ບ່າວແອນເກີດມາກໍເຫັນໂລດຖຽງນານະ. ປັດຈຸບັນນີ້ກໍຍັງຢູ່ໄດ້ ໄມ້ແດງຫັ້ນບໍ່? ໄມ້ແດງ. ໄມ້ແດງນີ້ມັນທົນ. ແຕ່ວ່າກໍພັງມາຊິໄດ້ ມັນບໍ່ໄດ້ກິນໄດ້ປວກ. ໄມ້ແດງມັນທົນ ປວກບໍ່ກິນ. ໄດ້ກິນຫຼາຍໆ ແຖມ ໂອ້ ບໍ່ເກີນປີໜຶ່ງຂາດ. ແຖມລາວທາສີແຮງຄັກນີ້ ມົດກໍບໍ່ຂຶ້ນອີກ ມັນເໝັນ. ແມ່ນແຫຼະ ມັນບໍ່ຂາດພີ່ນ້ອງ ປີໜຶ່ງນີ້ລະດັບ 20 ປີ. ໂອ້ ເອົາຕົວນີ້ແຮງຄັກ ກ້ຽງຄັກແຄມພຸ້ນ. ເອີຍ ພຸ້ນນະ ເປັນເນາະ. ປວກກໍບໍ່ຂຶ້ນ ມົດກໍບໍ່ຂຶ້ນ ມັນເໝັນເດ້. ແດງຄັກອີ່ຫຼີບາດນີ້. ແຕ່ພໍຈະໄດ້ເມຍເນາະ. ເຮີ້ຍ ຢາກໄດ້ເມຍແລ້ວບໍ່? ໄດ້ເມຍແລ້ວ. ເພິ່ນວ່ານະ. ພໍຢາກໄດ້ເມຍນີ້. ບໍ່ແຊນເພິ່ນກໍເມືອແລ້ວ ເພິ່ນໄປພະລານບາດນີ້. ເຫັນລາວເວົ້າຢູ່ ລາວວ່າຊິໄປຫາປະຕູໂຈຍ ລາວວ່າ. ປະຕູໂຈຍ ຊິໄປແລ່ນສຳມະໂນປະຕູໂຈຍ. ໂອ້ ບ່າວສາຍຝົນ. ລາວຍັງບໍ່ມີສຳມະໂນບໍ່? ຍັງບໍ່ມີເດ້. ໂອ້ ຄືກັບບ່າວສິງນີ້ແຫຼະ ກໍຍັງບໍ່ມີ. ອັນນີ້ກໍ ອັນນີ້ກໍທັນມີບໍ່? ຍັງ. ຄັນມີກໍມັນຂຶ້ນຜູ້ດຽວຕິ. ຂຶ້ນຜູ້ດຽວແຫຼະ ຄັນມີກໍບັດນີ້ນະ. ໂອ້ ທັນໄດ້ມີສຳມະໂນບໍ່ລາວນະ? ຍັງ. ເປັນຄົນຕົກຫຼົ່ນ. ເຈົ້າກໍຢາກມີຢູ່ບໍ່ ບ່າວສິງ ສຳມະໂນ? ຢາກມີຢູ່ບໍ່ສຳມະໂນ? ໂອ້ ຢາກມີຢູ່ລະວ່າ. ຢາກມີຊື່ໃນກອງໂຕນຄືໝູ່ຄືກັນເນາະ. ໂອ້ ທຳມະດາແລ້ວ ເຮັດຫຍັງກໍໄດ້ເຂົ້ານຳບ້ານນຳເມືອງເນາະ ບ່າວສິງເນາະ. ຄືຕອນນີ້ລາວບໍ່ໄດ້ມີຫຍັງເດ້ ລາວເປັນຄົນຢູ່ລ້າ ໆ. ບ້ານເກີດລາວແທ້ໆ ຢູ່ບ້ານໃດຊະ ບ່າວສິງ? ຢູ່ບ້ານນີ້ແຫຼະວະ. ຢູ່ບ້ານສະພັງນີ້ບໍ່? ບ້ານສະພັງນີ້ເປັນບ້ານເອື້ອຍ. ບ້ານເອື້ອຍ. ເອື້ອຍທາງແມ່. ອໍ ແລ້ວບ້ານເຈົ້າເດຊະ? ບ້ານແມ່ນີ້ ບ້ານຜັກຂະຫຍ່າ. ຜັກຂະຫຍ່າໂຕນີ້. ແມ່ນ. ໂອ້ ບ້ານເກີດນີ້ເປັນບ້ານຜັກຂະຫຍ່າ. ນາງສະພັງເປັນບ້ານເອື້ອຍ. ໂອ້ ຖ້າວ່າເຮັດກໍຕ້ອງໃຫ້ລາວມາຂຶ້ນຢູ່ກັບນີ້ເນາະ. ຄັນເຮັດນີ້ຊິຂຶ້ນຢູ່ນາງສະພັງຫຼືຜັກຂະຫຍ່າຊະ? ຖ້າວ່າໄດ້ເຮັດຕ້ອງປຶກສາເພິ່ນເບິ່ງເນາະ ວ່າຢາກໃຫ້ຂຶ້ນທາງໃດ. ພຸ້ນລະ ເຮົາຕ້ອງຖາມວ່າ ຄັນວ່າຄືອັນເຈົ້າຂອງອັນນີ້ ລາວຢູ່ບ້ານໃດຊະ? ລາວຂຶ້ນກັບ ລາວຢູ່ບ້ານໜອງສະພັງ. ໜອງສະພັງ ກໍ ລາວກໍຕ້ອງຂຶ້ນໜອງສະພັງເນາະ ເພາະວ່າລາວເຮັດເຮືອນຢູ່ນີ້ເນາະ. ແມ່ນ ໃຫ້ລາວຂຶ້ນຢູ່ພີ້ແຫຼະ ຄັນເຮັດກໍ ຄັນມີຜູ້ໃຫຍ່ຢາກເຮັດໃຫ້ລາວເນາະ. ແດງຄັກອີ່ຫຼີພີ່ນ້ອງ. ເຫຼື້ອມມາບໆ ບ່າວສິງເອີຍ ບາດນີ້. ແລ້ວ ແລ້ວເສົາທີສອງ. ອ່ະ ແລ້ວສອງເສົາແລ້ວພີ່ນ້ອງເອີຍ. ເສົາສາມ ເສົາສີ່ ມາກັບບ່າວແສນລາວໄປລະ ພຸ້ນລະ ໄວ້ມື້ໜ້າກ່ອນ ມາອັນ ທາງແມ່ເພິ່ນວ່າ ເງິນທີ່ເຫຼືອ ຄັນວ່າອັນນີ້ກໍຊື້ແນວກິນແນວຢູ່ ຊື້ຫຍັງໄກ່ໄປຕົ້ມກິນ ເພິ່ນວ່າ. ດຽວສະບຸນເມືອມື້ແລງກ່ອນ ຊິແວ່ຊື້ເອົາໄກ່ທີ່ເພິ່ນຄົວແລ້ວໄວ້ຕູ້ເຢັນພີ່ນ້ອງເອີຍ. ສະບຸນກະມາ ມັນບໍ່ຄົບກັນກໍກິນບໍ່ແຊບເດ້ເນາະ. ອີກຢ່າງທາງຊ່າງເພິ່ນກໍຍັງບໍ່ໄດ້ມາເຮັດອີ່ຫຍັງຫັ້ນນະ ໄວ້ທາງຊ່າງເພິ່ນມາເຮັດກ່ອນ ຈັ່ງຊິຊື້ມາສູ່ກັນກິນ. ເລື່ອງຫ້ອງນ້ຳຫ້ອງໃນກະ ຫາກໍໄດ້ແຕ່ທໍ່ກັບນ້ຳສະບຸນ 2000 ພີ່ນ້ອງເອີຍ. ຄ່ອຍໄປ ຕອນນີ້ເພິ່ນຍັງເຮັດຫຍັງບໍ່ໄດ້ ເພາະວ່າລໍໃຫ້ອັນຫຍັງ ເບິ່ງ ຖ້າວ່າເພິ່ນຊິເຮັດຫ້ອງນ້ຳ ມັນກໍຕ້ອງມາເຮັດຢູ່ທາງພີ້ ເຮັດທາງພີ້. ເບິ່ງ ດຽວສະບຸນຊິຍ່າງເບິ່ງ ນີ້ຫຼັກຂອງລາວຢູ່ນີ້ ອັນເອົາທໍ່ລົງ ເສ ຊິເອົາລົງວັງໂສກ ມັນຊິໂອເຄຢູ່ບໍ່ພີ່ນ້ອງນະ? ຄັນວ່າເຮັດຫ້ອງນ້ຳ ຊິເອົາລົງວັງໂສກນະວ່າຊະ. ຄັນເຮັດຫ້ອງນ້ຳນີ້ ເອົາທໍ່ລົງວັງໂສກ ມັນຊິເຂົ້າທ່າຢູ່ບໍ່ ບ່າວແອນເຈົ້າວ່າ? ກໍບໍ່ຮູ້ຄືກັນ ອັນພໍ່ລາວ ລາວວ່າ ຮະ? ລາວວ່າຄັນບໍ່ຢາກຂຸດຫຼາຍ ລົງໂສກເລີຍກໍໄດ້ ລາວວ່າ. ບັດແລ້ວຍາມແລ້ງລາວຊິດຸດມາຖົມ ລາວວ່າ. ລາວວ່າບໍ່? ແມ່ນ. ໂອ້ ລາວຊິປັບມາຖົມໃຫ້ ລາວວ່າ. ໂອ້ ສົມມຸດວ່າເຮົາແປງນີ້ເນາະ. ແມ່ນ. ເຮົາແປງນີ້ແຫຼະ ເອົາລົງໄປແລ້ວກໍເອົາປູນຈອດເນາະ. ເອົາປູນຈອດໄວ້ກ່ອນ ແລ້ວຍາມແລ້ງແລ້ວລາວຊິດຸດດິນມາໃສ່ໃຫ້. ແມ່ນ. ໂອ້ ຄັນວ່າບ່ອນນີ້ມັນກະ ຄັນຂຸດກະຂຸດລົງພຽງຫົວເຂົ່າເທົ່ານັ້ນແຫຼະ. ຂຸດໜ້ອຍໜຶ່ງເນາະ. ມັນນີ້ລາວວ່າ ເອົາຫຍັບມາທາງຫຼັງກໍໄດ້ ລາວວ່າ. ມັນຊິບໍ່ເຊິ່ງທ້ອງຫົວເຮືອນໂພດບໍ່ເຮີ້ຍ? ກະເຊິ່ງຢູ່ ຄັນເຮົາບໍ່ຖືກໍບໍ່ເປັນຫຍັງ. ບໍ່ ເພາະວ່າກໍຫຼາຍບ່ອນກໍເຮັດໃນຫົວເຮືອນກໍໄດ້ຢູ່. ບໍ່ ແຕ່ ລາວວ່າລາວເອົາລົງໂລດ ລາວວ່າ ດິນນີ້ຫຍັບມາກໍໄດ້ ລາວວ່າ ລາວບໍ່ໄດ້ວ່າ. ເຮົາກະຊິແປງໆທາງນັ້ນ ໄດ້ຊິກໄປທາງພຸ້ນກໍໄດ້ ມັນກະ ຕົວນັ້ນເນາະ. ນີ້ເດ້ ບ່ອນຂ້ອຍຢືນນີ້ ເພາະວ່າມັນກະກວ້າງຢູ່ແລ້ວນີ້ ເຮົາຊິກໄປຂ້າງນະ ບໍ່ ເນາະ. ແມ່ນ ໆ ຄັນລາວໃຫ້ເອົາລົງກໍດີ ເຮົາຈອດທໍ່ແລ້ວກະ ວິດດິນລາວມາກໍໄດ້ ລາວວ່າ ລາວບໍ່ວ່າ ລາວວ່າ. ນີ້ເອົາ ເຮົາແປງນີ້ກໍເອົາລົງນີ້ ຂຸດລົງໜ້ອຍໜຶ່ງເນາະ ແລ້ວກໍຈອດ ຈອດທາງນອກມັນ. ບັດຕົກແລ້ງແລ້ວລາວຊິດຸດມາໃສ່ລາວ. ລາວຊິດຸດຢູ່ລາວວ່າ ແຕ່ວ່າລົດມັນລົງນີ້ບໍ່ໄດ້ ຊ່ວງລາວມາດຸດນາລາວເດ້. ໂອ້ ລາວຊິປັບຢູ່ເດ້ ແລ້ວມັນກໍຝົນຕົກແລ້ວລາວ ລາວຊິປັບມາໃສ່ຢູ່ ລາວໃຫ້ເອົາລົງນີ້ກໍ ລາວຊິດຸດຝາຕົວນີ້ມາ ລາວວ່າລາວຊິຖົມຮ່ອງ ລາວຊິຖົມຮ່ອງໃຫ້ ໃຫ້ມັນພຽງ. ແມ່ນ ຄືດິນນີ້ລາວວ່າ ກາຍມາແມັດ 2 ແມັດ ລາວບໍ່ໄດ້ວ່າຫຍັງລາວວ່າ. ລາວຍັງບອກຢາກປູກຫຍັງປູກໂລດ ລາວວ່າບໍ່ໄດ້ຫ້າມ ບໍ່ໄດ້ຫຍັງ ລາວປູກຊື່ໆ ບໍ່ໄດ້ເອົາໄປໃສລາວວ່າ. ແມ່ນ ລາວບໍ່ໄດ້ຫ້າມ ຄືວ່າລາວໃຈດີຢູ່ແຫຼະ ເຈົ້າຂອງທີ່ ທໍ່ລາວກໍໃຫ້ເອົາລົງນີ້ເນາະ. ແມ່ນ ແດດນະມັນວິດແລ້ວ. ອັນເດ້ແດນບ່ອນບ່າວແອນຢືນນັ້ນແຫຼະພີ່ນ້ອງ ວິດ ວິດແລ້ວ ແຕ່ວ່າລາວວ່າເອົາລົງໂລດ ແມັດ 2 ແມັດບໍ່ເປັນຫຍັງລາວວ່າ. ເພາະວ່າອີກຢ່າງມັນກໍເປັນດິນໂຊນຂ້າງນອກຫັ້ນນະພີ່ນ້ອງ ມັນກໍບໍ່ໄດ້ຕິດແບບວ່າ. ແມ່ນຢູ່ພີ່ນ້ອງເອີຍ ນີ້ ດິນລາວເອງ ພີ່ໄດ້ຫຼັກແດນລາວ ຫຼັກແດນລາວຕົວນີ້ແຫຼະ ນີ້ ນີ້ເດ້. ມື້ນີ້ກໍແວະມາຫາທາງບ່າວສິງພີ່ນ້ອງເອີຍ ໂອ້ ລາວທາເສົາ ຈັກໜ້ອຍກໍແລ້ວລະນີ້. ຫຼັງຈາກນັ້ນກໍຈະມາທາເສົານີ້ພີ່ນ້ອງ. ຄັກແທ້ ຜູ້ລາວເຮັດໄດ້ພີ້ເດ້ ປວກບໍ່ຂຶ້ນ ມົດບໍ່ຂຶ້ນແລ້ວບາດນີ້ເນາະ. ທາງບ່າວສິງ ໃກ້ຊິແລ້ວແລ້ວລາວວ່າ. ບໍ່ໝິ່ນບໍ່ ບ່າວສິງເຈົ້າ? ບໍ່ໄດ້ຄ່ອຍປົບເດີ ຄ່ອຍ ຮະ ປົບແລ້ວ ບ່າວແອນປົບແລ້ວລາວວ່າ. ວ່າເຈົ້າວ່າຫຍັງເກາະກີ້ນີ້? ກໍບໍ່ໄດ້ຄ່ອຍຄິວປານໃດ. ຫຶ ຄືເກັ່ງແທ້ ເຈົ້າເຄີຍທາສີແຕ່ກ່ອນຕິ? ກໍບໍ່ໄດ້ຄ່ອຍຄິວນະ. ເອີ ກໍພໍທົນໄດ້ຢູ່. ໂອ້ ງາມເດ້ບ່າວສິງເອີຍ ບາດນີ້ ໂອ້ໂທ້ ຄັກໆ ເຮືອນຕົວເອງເນາະ ຢາກໄດ້ງາມທາເອົາເນາະ ບ່າວສິງເນາະ. ເພິ່ນເຮັດໃຫ້ແລ້ວທາເອົາບາດນີ້ ໂອ້ ໂອ້ ພີ່ນ້ອງເອີຍ ລາວກໍເຮັດໄດ້ ລາວເຄີຍທາສີມາກ່ອນ. ເຄີຍໄປເຮັດງານກໍ່ສ້າງບໍ່ແຕ່ກີ້? ເຄີຍຢູ່ ເຄີຍຢູ່. ນີ້ລາວກໍຈັກເຮັດລະ. ບໍ່ຝັນຜີສັງຕິ ມື້ຄືນນີ້ ໂອ້ຍ ນອນຫຼັບຄັກປານຫຍັງຕິບ່າວສິງ? ນອນຫຼັບກ່ອນທີ່ແຈ້ງ. ຮະ? ນອນຫຼັບກ່ອນທີ່ແຈ້ງ. ອ້າວ ຕອນເວັນນະບໍ່ຫຼັບບໍ່? ບໍ່ຫຼັບ. ເປັນຈັ່ງໃດຄືວ່າບໍ່ຫຼັບ? ມັນຮ້ອນເດ້. ໂອ້ ບໍ່ໄດ້ເປີດໜ້າຕ່າງບໍ່ຊະ? ກໍເປີດຢູ່. ໂອ້ ມັນຮ້ອນເດ້ ນອນບໍ່ຫຼັບ ກໍເລີຍບັກຄອນຊິແຈ້ງເລີຍຈັ່ງຫຼັບ. ກໍເລີຍບໍ່ໄດ້ຝັນຊ້ຳ. ຫານອນຫຼັບບັດຊິແຈ້ງລາວວ່າ. ນັ່ງຢູ່ຜູ້ດຽວບໍ່ ຫຼືວ່ານອນຢູ່ຫັ້ນແຫຼະຕິ? ນອນຢູ່ຕຽງນີ້ລະ. ເອີ ນອນຢູ່ຕຽງ ບໍ່ມີຍຸງບໍ່? ລາວວ່ານອນຢູ່ຕຽງ ລາວວ່າ ຢູ່ຕາລ່າງນີ້ແຫຼະຕິ. ບັດເດິກແລ້ວຈັ່ງຂຶ້ນໄປ. ເດິກໆພຸ້ນແຫຼະ ກ່ອນແຈ້ງພຸ້ນແຫຼະ. ເອີ ຈັ່ງຂຶ້ນໄປຈັ່ງຫຼັບບາດນີ້. ໄດ້ເຮືອນຄັກເຮືອນງາມແລ້ວບາດນີ້. ໂອ້ ແຕ່ກ່ອນນະ ເຈົ້າຂຶ້ນສຳມະໂນກັບໃຜສະ ບ່າວສິງ ແຕ່ກ່ອນນະ? ໂອ້ ຫາກໍມາຢູ່ນີ້ແຫຼະ. ໂອ້ ຫາກໍມາຢູ່ເນາະ. ມາຢູ່ຊ່ວງປີ 63. ເອີໆ ເຈົ້າກໍຈັກມີຢູ່ສຳມະໂນຕົວເລກເນາະ ມັນຈັ່ງໄດ້ຢູ່ນຳບ້ານນຳເມືອງເພິ່ນເນາະ. ຄັນວ່າເຮັດສຳມະໂນນີ້ ເຈົ້າຊິຂຶ້ນບ້ານໜອງສະພັງບໍ່? ເລີຍຊິໄປຂຶ້ນນັ້ນບ້ານຫຍັງ? ບ້ານພັກຂະຍາ. ກໍແລ້ວແຕ່ ຮະ? ອັນນີ້ກໍຍັງບໍ່ຮູ້. ຍັງບໍ່ຮູ້. ເອົາຕາມຄວາມຄິດເຈົ້າເອງນະ ເຈົ້າຢາກຂຶ້ນກໍຢູ່ກັບບ້ານເຈົ້າຂອງດິນລາວນີ້ເດີ ຂ້ອຍວ່ານະ. ຂຶ້ນແບບວ່າຂຶ້ນຢູ່ບ້ານໜອງສະພັງນີ້ແຫຼະ ຢ່າງທາງພໍ່ບ້ານເພິ່ນກໍຮັບຮູ້ແລ້ວນະ ຄັນວ່າມັນມີແລ້ວກໍແຈ້ງເພິ່ນໂລດ. ຄັນວ່າມີຜູ້ໃຫຍ່ໃຈດີເຮັດໃຫ້ແລ້ວຂຶ້ນຢູ່ພີ້. ຢູ່ແລ້ວ ມີເຮືອນມີຊານຢູ່ງາມຊ້ຳບາດນີ້. ລາຄາ ມົດກໍບໍ່ຂຶ້ນນະ ມັນຂິວ. ເອົາ ຫາກໍໄດ້ສາມຕົ້ນ. ພີ່ນ້ອງ ດຽວຄລິບນີ້ສະບຸນຂໍຈົບຄລິບກ່ອນ ໃຫ້ບ່າວສິງລາວເຮັດທາສີໄປກ່ອນເນາະ. ດຽວພໍ້ກັນໃນຄລິບໜ້າພຸ້ນລະ. ຄລິບນີ້ຂອບຄຸນຂອບຄຸນທຸກຄົນທີ່ເຂົ້າເບິ່ງເຂົ້າຊົມ. ໄປແລ້ວພີ່ນ້ອງເອີຍ ສຳບາຍດີເນາະ. ພີ່ນ້ອງເອີຍ ດີໃຈນຳລາວ ນີ້ມາຖາມລາວກໍບໍ່ຝັນຊ້ຳເນາະ ບ່າວສິງກໍໄດ້. ໄປແລ້ວເດີພີ່ນ້ອງເດີ ສຳບາຍດີ.